ຈິງໆ ແລ້ວຂັບລົດຈາກວຽງຈັນໄປສະຫວັນເພື່ອສອງຢ່າງນີ້. ເອົາຂອງເຂົາເຈົ້າບໍ່ເປີດລາຄາ ອ້າຍກໍບໍ່ສາມາດຊິໃຫ້ລາຄາໄດ້. ສະບາຍດີ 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 ທັງໄລທັງແຊ ຂອບໃຈເຈົ້າ. ໃຜທີ່ເຂົ້າມາຝາກກົດໄລກົດແຊເຈົ້າ. ຢາກໃຫ້ທຸກຄົນໄດ້ເບິ່ງກັນວ່າເຄື່ອງລາງຂອງຂັງ ບໍ່ວ່າຊິເປັນກະລາແກະ ຫຼືວ່າງາຊ້າງແກະ ເປັນຫຼັກໄວ້ກ່ອນເລີຍ. ຄືໄອ້ບອກ ໄອ້ເຄື່ອງລາງກະລາ ເຄື່ອງລາງຂອງຂັງ ບາງອັນເນຍ ຊິ້ນດຽວໃນໂລກ ບາງອັນເລີຍເດີເຈົ້າ ຊິ້ນດຽວໃນໂລກເນຍ ສອງຊິ້ນ ຫຼັກໆເລີຍ ຄືໄອ້ບອກໃຫ້ວ່າສອງຊິ້ນເປັນອັນໃດ ທີ່ບາງຄົນອາດຈະບໍ່ມັກໃນເຄື່ອງລາງ ກະໄປຫຼົງໄຫຼກັບຫຼຽນ ຫຼືແບບນັ້ນ ຢູ່ທີ່ຄວາມມັກຂອງຄົນ. ຈິງໆ ແລ້ວຂັບລົດຈາກວຽງຈັນໄປສະຫວັນ ເພື່ອສອງຢ່າງນີ້ ແຕ່ສຳຄັນທີ່ສຸດຄືເຄື່ອງລາງສອງຢ່າງ ມີກະລາແກະກັບງາແກະສອງຊິ້ນ ທີ່ອ້າຍຂັບລົດຈາກວຽງຈັນໄປເອົາສອງຢ່າງນີ້. ເພາະຫຍັງ? ເພາະໜຶ່ງຄືສ່ວນໂຕອ້າຍເປັນຄົນທີ່ມັກໃນເຄື່ອງລາງ ອ້າຍຫຼິ້ນເກີນ ຄຳວ່າຫຼິ້ນເກີນ ຫຼືສະສົມມາເກີນກັບຫຼຽນລະ. ຈິງໆ ແລ້ວເກືອບຈະບໍ່ໄດ້ຊ້ຳ ເພາະວ່າລາວຂອງເຂົາເຈົ້າບໍ່ເປີດລາຄາ ອ້າຍກໍບໍ່ສາມາດຊິໃຫ້ລາຄາໄດ້. ອັນເນີ້ຍເປັນກະລາ ເປັນກະລາແກະເປັນໜ່ວຍ ແຕ່ຄວາມລຶກລັບໃນສິລະປະໃນການແກະ ຄົນທີ່ເກັບພະເຄື່ອງ ໜຶ່ງ ຄວາມເກົ່າ ເສບສິລະປະ ເສບພຸດທະຄຸນ. ພຸດທະຄຸນເປັນເລື່ອງທີ່ສັດທາ ຄົນເກັບພະເຄື່ອງນີ້ ໜຶ່ງ ອັນດັບແລກເລື່ອງສັດທາກ່ອນ. ດຽວອ້າຍຊິມາຣີວິວໃຫ້ເບິ່ງວ່າກະລາທີ່ແທ້ເບິ່ງແບບໃດ ກະລາທີ່ແທ້ເບິ່ງແບບໃດ ກະລາໝາກພ້າວທີ່ແທ້ເບິ່ງແບບໃດ ເບິ່ງຄວາມເກົ່າແບບໃດ ເບິ່ງສິລະປະແບບໃດ ການລົງລັກລົງຊາດຂອງກະລາເປັນແບບໃດ ແລະ ສິລະປະແບບນີ້ເປັນຫຍັງ? ເປັນຫຍັງວ່າເຄື່ອງຊຸດນີ້ອ້າຍຕ້ອງຂັບລົດໄປຮອດສະຫວັນນະເຂດໄປເບິ່ງ ໄປນຳເອົາຈົນໄດ້. ສ່ວນລາຄາເປັນອັນໃດທີ່ແລ້ວແຕ່ຕົກລົງກັນເນາະ ປະມານນັ້ນເນາະ. ດຽວມາເບິ່ງກັນວ່າຄວາມງົດງາມຂອງກະລາທີ່ແກະຂອງສາທຸໃຫຍ່ຈັນເພັງໃນຍຸກໂບລານຈະເປັນແບບໃດ ແລະ ໃນຊິ້ນດຽວຈະມີຫຍັງທີ່ປະກອບ ອົງປະກອບຈະມີຫຍັງແດ່. ມາ ດຽວພາມາເບິ່ງກັນ. ນີ້ເດ້ເຈົ້າ ເຫັນບໍ່? ກະລາແກະເປັນລະ. ອັນເນີ້ຍກະໂປະໝາກພ້າວທັງໜ່ວຍຜ່າເຄິ່ງ ເຫັນບໍ່? ກະໂປະໝາກພ້າວຜ່າເຄິ່ງ ນີ້ເລີຍເຈົ້າ ກະໂປະໝາກພ້າວຜ່າເຄິ່ງ. ແກະໜ້າເນີ້ຍເປັນກະລາ ຫຼືວ່າບ້ານເຮົາເນີ້ຍກົບກິນເດືອນ ເປັນລາຫູອົມຈັນ ນີ້ເລີຍໄວ້ເສີມດວງເມດຕາມະຫານິຍົມ. ຖັດມາເນີ້ຍຈະເປັນພະປິດຕາເນີ້ຍ ທີ່ເຮົານິຍົມກັນເລີຍເນີ້ຍ ທີ່ເຫັນເລີຍເນີ້ຍ ແກະເປັນພະປິດຕາ ເຫັນບໍ່? ພິມເກົ້າມື ສາທຸໃຫຍ່ຈັນເພັງວັດພະນົມ. ສຳຄັນທີ່ສຸດລະນີ້ ເຫັນບໍ່ເຈົ້າ? ແກະຕິດເຂົ້າມານີ້ເລີຍເຈົ້າ. ແລ້ວອົງທີສາມ ເຫັນບໍ່? ເປັນປິດຕາພິມປັ້ນສະດືຈຸດ ຫຼືອີກຢ່າງໜຶ່ງເປັນພິມຫົວໃຫຍ່. ເດັດໆ ທາງນັ້ນ ທີ່ເຫັນແດງໆ ນີ້ຊິເປັນລົງລັກລົງຊາດ ແກະກະລາແລ້ວລົງລັກລົງຊາດ ທີ່ເຫັນແດງໆ ນີ້ຊິເປັນຊາດແດງໆ. ຕໍ່ມາເນີ້ຍເປັນພະສັງກະຈາຍ ພະສັງກະຈາຍຂອງສາທຸໃຫຍ່ຈັນເພັງວັດພະນົມ ຖືວ່າກະລາຊິ້ນດຽວຄອບຈັກກະວານ ແລ້ວກໍມາຈົບດ້ວຍ ເຫັນບໍ່? ລາຫູ ນີ້ເລີຍເຈົ້າ ເຫັນບໍ່? ລາຫູສອງຂ້າງ ເຫັນບໍ່ເຈົ້າ? ລາຫູໃຫຍ່ ລາຫູນ້ອຍ ແກະຈາກພ້າວຕາດຽວ. ນີ້ເລີຍເຈົ້າ ທີ່ເຫັນແດງໆ ເນີ້ຍ ເຫັນບໍ່ເຈົ້າ? ທີ່ເຫັນແດງໆ ນີ້ເປັນຊາດ ແລ້ວກໍປິດດ້ວຍທອງຄຳເປວ ລົງລັກລົງຊາດ ລົງລັກປິດທອງລ່ອງຊາດນີ້ລະ ຂອງຄົນໂບລານສະໄໝແຕ່ກີ້ນີ້ ອ້າຍບອກເລີຍເນີ້ຍ. ແລະທີ່ເດັດຫຼາຍກວ່າຫັ້ນ ທີ່ເດັດຫຼາຍກວ່າຫັ້ນ ດຽວອ້າຍໃຫ້ເບິ່ງ ທີ່ເດັດຫຼາຍກວ່າຫັ້ນ ນີ້ເລີຍເຈົ້າ. ນີ້ເລີຍເຈົ້າ ເປັນຫຍັງອ້າຍຕ້ອງຂັບລົດໄປຮອດສະຫວັນເນາະ? ນີ້ເລີຍ ເຫັນບໍ່? ຊ່ອມະກອກ ຈະແລ່ນອ້ອມໃນສິລະປະແກະຂອງຄົນພື້ນບ້ານ ສິລະປະໃນການແກະຂອງພື້ນບ້ານ. ໃຕ້ຖານ ເຫັນບໍ່ເຈົ້າ? ໃຕ້ຖານຈະເປັນໄມ້ ໄມ້ລົງຊາດ. ແລະທີ່ເດັດປຶບ ເປີດອອກມາຈະມີອີກຊັ້ນໜຶ່ງ. ນີ້ເລີຍເຈົ້າ ອັນນີ້ຊັ້ນຂ້າງໃນ ຊັ້ນຂ້າງໃນເນີ້ຍບໍ່ມີການໄດ້ຈັບໄດ້ບາຍຫຍັງຫຼາຍ ບໍ່ຄືຂ້າງນອກນີ້ ບໍ່ຄືຂ້າງນອກນີ້ ຂ້າງນອກນີ້ຊິມີການໄດ້ຈັບໄດ້ບາຍແດ່ ທອງກໍອາດຈະຫຼຸດໄປ ທອງຄຳເປວ ເຫັນບໍ່? ທອງຄຳເປວກໍອາດຈະຫຼຸດໄປ ຊາດກໍຈະລ່ອນໆໄປຕາມການເວລາ ນີ້ເລີຍເຈົ້າ ເຫັນບໍ່? ແຕ່ຂ້າງໃນ ຊຸດຂ້າງໃນນີ້ບໍ່ຄ່ອຍໄດ້ເປີດ ນີ້ເລີຍເຈົ້າ ທອງເປວ ທອງຄຳເປວ ນີ້ເລີຍເຈົ້າ ຍັງແໜ້ນໆ ທອງຄຳເປວຍັງແໜ້ນໆ ເປັນພະພຸດປາງພະນົມມື ເປັນພະພຸດປາງພະນົມມື ແກະຈາກໝາກພ້າວຕາດຽວ. ນີ້ແຫຼະ ອ້າຍບອກວ່າຊິ້ນດຽວໃນໂລກ. ແລະທາງໃນເນີ້ຍ ທອງຄຳຍັງເຕັມ. ນີ້ເລີຍ ເຫັນບໍ່ ລົງລັກປິດທອງເນີ້ຍ ທ່ານຕ້ອງເບິ່ງທອງໂຕນີ້ເປັນຫຼັກເດີເຈົ້າ. ເຄື່ອງຂອງສາທຸໃຫຍ່ ບໍ່ແມ່ນທອງຄຳຈ໋າໆມາເດີເຈົ້າເນີ້ຍ. ນີ້ແຫຼະເຈົ້າ ໃຜທີ່ຢາກເປັນພະເຄື່ອງເກົ່າໆເນີ້ຍ ທ່ານຕ້ອງມາສ່ອງໂຕນີ້ ສ່ອງແບບນີ້ໃຫ້ເຫັນ ແລ້ວທ່ານຈະມີຄວາມຮູ້ເຈົ້າ. ປະສົບການເທົ່ານັ້ນ ປະສົບການເທົ່ານັ້ນທີ່ຈະຊ່ອຍທ່ານໄດ້ເລື່ອງການສະສົມພະເຄື່ອງ. ເຫັນບໍ່ເຈົ້າ ໃນການສິລະປະ ແລະຍັງມີເຊີໄພອີກ ຍັງມີເຊີໄພອີກ ອ້າຍບອກເລີຍ ຍັງມີເຊີໄພອີກ. ນີ້ເດີເຈົ້າ ຈົບຈາກນີ້ມີພະພຸດເນີ້ຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເນີ້ຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດພະອົງແລ້ວແມ່ນບໍ່? ແປດພະອົງແລ້ວ ແລ້ວສຳຄັນເນີ້ຍ ປົກກະຕິຊິເປັນເກົ້າພະອົງ ທາງໃນມີເຊີໄພອີກໜຶ່ງ ມີພະພຸດປາງສະມາທິອີກໜຶ່ງອົງ. ມີພະພຸດໄມ້ແກະປາງສະມາທິອີກໜຶ່ງອົງ. ອັນນີ້ເປັນໄມ້ໂພເດີເຈົ້າ ເປັນໄມ້ໂພແກະ. ນີ້ເລີຍເຈົ້າ ເປັນໄມ້ໂພແກະ. ເຫັນບໍ່ເຈົ້າ? ການປິດທອງ ການປິດທອງ ທອງຍັງບໍ່ຄ່ອຍໄດ້ແຕະຕ້ອງຫຍັງຫຼາຍ ເລີຍຢູ່ສະພາບເດີມໆ. ເຫັນບໍ່ເຈົ້າ? ນີ້ເລີຍເຈົ້າ ເຫັນບໍ່ເຈົ້າ? ມາ ປະມານນີ້ ປະມານນີ້. ໂອ້ໂຫ ອ້າຍບອກເລີຍເນີ້ຍ ນີ້ໜຶ່ງ ປະກອບເຂົ້າໄປປຶບ ປະກອບເຂົ້າໄປປຶບ ໂອ້ໂຫ ນີ້ເລີຍເຈົ້າ ທີເດັດ. ຕື່ນມາໃຫ້ໄດ້ເງິນໝື່ນເງິນແສນ ຄ້າຂາຍລ່ຳລວຍເບິດທຸກຜູ້ທຸກຄົນ. ແລ້ວດຽວມື້ອື່ນເຈີກັນເນາະ ມື້ອື່ນເຈີກັນ. ແລ້ວຢ່າລືມ FC ເດືອນເນີ້ຍເຮົາມີຄິວກັນຢູ່ທ່າແຂກສາມມື້ ສະຫວັນນະເຂດສອງມື້ ເດືອນນີ້ເຈົ້າ. ແລ້ວດຽວເບິ່ງຕິດຕາມເພຈວ່າຈັ່ງໃດເນາະ ດຽວຕິດຕາມເພຈວ່າຈັ່ງໃດ. ດຽວມື້ອື່ນມາຈັດໜັກກັນກັບຫຼຽນອາຈານຊາຄຳແດງອີກ. ຂອບໃຈເຈົ້າ.